ຖ້າຂ້ອຍເປັນອາວກັບອານ້ອງແດງເດີ ໃນເມື່ອຄົນອ້ອມຂ້າງເຮົານີ້ບໍ່ຢາກໃຫ້ຂາຍ ເຮົາກະຟັງເຂົາກ່ອນ ແລ້ວກະບໍ່ເພິ່ງຂາຍເນາະ. ເພາະວ່າເປັນຫຍັງຄືວ່າແບບນັ້ນ? ຕອນນີ້ນີ້ ເຮົານີ້ເປັນຄົນບໍ່ດີແລ້ວໃນສາຍຕາຄົນອື່ນ ໂດຍສະເພາະໃນສາຍຕາຂອງນ້ອງເຂີຍເຮົາ ຫຼືວ່າຫຼານເຂີຍເຮົາ ຜົວຫຼານເຮົານີ້ນະ ຜົວນ້ອງແດງນີ້ ບ່າວຍານີ້ ເຂົາມອງເຮົາວ່າຄົນບໍ່ດີແລ້ວ. ຍ້ອນຫຍັງ? ຍ້ອນພຶດຕິກຳເຮົາວ່າເຮົາຊິຂາຍນາແຫຼະ ແລະເຂົາຫ້າມ ຫ້າມແລ້ວເຮົາບໍ່ຟັງ ແລະເຂົາມອງວ່າເຮົາເປັນຄົນບໍ່ດີ ບໍ່ມີການປຶກສາຫາລື ບໍ່ໃຫ້ກຽດເຂົາ ບໍ່ຟັງຄຳທີ່ເຂົາຫ້າມ ທັງທີ່ເຂົານີ້ສົ່ງເງິນມາໃຫ້ຫຼານເຮົາໃຊ້ ເຂົາເປັນຜົວຫຼານເຮົາ ເຮົາກໍໄດ້ໃຊ້ເງິນນຳຫຼານເຮົາ ເຮົາຄວນຟັງເຂົາເນາະ. ເຂົາກໍຫ້າມໃນສິ່ງທີ່ມັນດີ ໃນເມື່ອວ່າມັນເກີດແບບນີ້ແລ້ວ ຄືຕຸສິດນີ້ ຖ້າເປັນອາວກັບອາ ຕຸສິດຈະຢຸດບໍ່ຂາຍ. ເຂົາມອງເຮົາເປັນຄົນບໍ່ດີແລ້ວເດ້ເນາະ ເຮົາກະບໍ່ເຮັດ ບໍ່ເຮັດໃນສິ່ງນັ້ນ ແລ້ວກະບໍ່ເອົາ ບໍ່ແຕະບໍ່ຕ້ອງ ເງິນຫຼານກໍບໍ່ແບບວ່າ ເອົ້າ ບັດນີ້ສູຊິຝາກມາ ສູກໍເອົາຂອງສູເອງໂລດເດີ. ສົມມຸດວ່າອັນນີ້ເນາະ ອັນນີ້ ກາບທັກທາຍສະບາຍດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງ FC ຂອງຕຸສິດເບິດສູ່ຄູ່ສູ່ຄົນເດີ ທຸກຄົນເດີເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຢູ່ທາງຕ່າງປະເທດ ທຸກຄົນເລີຍເນາະ. ກະຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຂອງຕຸສິດປັນສຸກພີ່ນ້ອງ ຫຼືວ່າພົບພໍ້ກັນກັບຕຸສິດກາງຄືນກາງດຶກມື້ນີ້ເນາະ. ຕອນນີ້ກໍເປັນເວລາຢູ່ 8 ໂມງກາງຄືນພີ່ນ້ອງເອີຍ. ມື້ອື່ນເຊົ້າພຸ້ນແຫຼະເດີ ຊິໄດ້ເອົາຄລິບລົງໃຫ້ເບິ່ງ ເພາະວ່າມັນດຶກແຫຼະທຸກຄົນເອີຍເນາະ. ສຳລັບຄລິບນີ້ ຕຸສິດກໍຄິດວ່າ ຈະຂໍອອກມາເວົ້າອີກແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ກ່ຽວກັບນ້ອງແດງ. ຍັງບໍ່ຈົບເນາະ ໜັງເລື່ອງນີ້ກໍໄດ້ພີ່ນ້ອງເອີຍ ປານແບບດຽວໆກັນເນາະ ຄ້າຍໆຄືກັນກັບນ້ອງມະນາວ ບໍ່ຕ່າງຫຍັງກັນເນາະ ເກືອບຄ້າຍຄືກັນ ຕ່າງແຕ່ວ່ານ້ອງມະນາວນີ້ມີແມ່ ນ້ອງມະນາວມີແມ່ ມະນາວກໍເລີຍບໍ່ໄດ້ໄປລະຮົກລະເຫີນ ບໍ່ໄດ້ໄປຢູ່ນຳຜູ້ນັ້ນ ບໍ່ໄດ້ໄປຢູ່ນຳຜູ້ນີ້ເນາະ. ແລະກະມະນາວນີ້ມີນ້ອງເນາະ ຕ່າງກັນ ນ້ອງແດງຜູ້ດຽວເລີຍ ທຸກຄົນເລີຍເນາະ ຈັກຢູ່ແບບໃດ. ແລະກະອີກຢ່າງນີ້ ແດງນີ້ຊິບໍ່ໄດ້ເຄິ່ງໜຶ່ງຂອງມະນາວ ເລື່ອງການເອົາໂຕລອດນີ້ກະສູ້ມະນາວບໍ່ໄດ້ ຊອກຢູ່ຫາກິນ ແຕ່ງຢູ່ແຕ່ງກິນ ບໍ່ສູ້ມະນາວເນາະ ບໍ່ສູ້ມະນາວ ຄິດວ່າ 20 ເປີເຊັນຂອງມະນາວເນາະ ຈະສູ້ມະນາວບໍ່ໄດ້ ນ້ອງແດງ ພີ່ນ້ອງເອີຍເນາະ. ອັນນີ້ຂໍຢືນຢັນເລີຍ ຢູ່ບ່ອນນີ້ເລີຍເນາະ ເພາະວ່າມະນາວນີ້ເຮັດຢູ່ເຮັດກິນ ແກງໜໍ່ໄມ້ແມ່ນຫຍັງ ຕຳຫຍັງ ໂອ້ ເປັນເບິດໃດ໋ ມະນາວນັ້ນໃດ໋ ຊອກຢູ່ຫາກິນ ຂຸດນັ້ນຂຸດນີ້ ຫາໜໍ່ໄມ້ໜໍ່ມັນເປັນເບິດ. ນາງແດງນີ້ຢາກອອກແບບສະໄຕລ໌ຄຸນໜູເດ້ພີ່ນ້ອງເອີຍ ບໍ່ໄດ້ ກະຄົນບໍ່ເຕັມເລີຍເນາະ ເວົ້າງ່າຍຊະ ຂໍໂທດເດີພີ່ນ້ອງເດີ ແຕ່ວ່າຊິໜັກກວ່ານ້ອງມະນາວ ກໍເປັນຫຍັງຂ້ອຍຈັ່ງກ້າເວົ້າໄດ້ເຕັມປາກພີ່ນ້ອງ ເພາະວ່າຂ້ອຍໄປຊ່ອຍນ້ອງແດງຕັ້ງແຕ່ແລກໆເດີພີ່ນ້ອງເອີຍ ມີຕູ້ຄຳ ມີບ່າວວຽງ ໄປສາມຄົນພີ່ນ້ອງເອີຍເນາະ. ຕອນນັ້ນຍັງຈື່ຢູ່ ຕຸສິດຍັງຈື່ຢູ່ ຕຸສິດເຮັດຢູທູບແລກໆເລີຍຊ່ວງນັ້ນ ຊ່ວງທີ່ຍັງບໍ່ມີ FC ຫຼາຍ ຊ່ວງທີ່ຍັງບໍ່ມີໃຜຮູ້ຈັກ ເວົ້າຊັ້ນຊະ ວິວຫຼັກຮ້ອຍ ເຮັດໃໝ່ ວິວຫຼັກຮ້ອຍເນາະ. ຖ້າຜູ້ໃດຕິດຕາມຕຸສິດທຳອິດຊິຮູ້ເລີຍເນາະ. ຊ່ວງນັ້ນຄືຍັງບໍ່ມີຜູ້ຫຼັກຜູ້ໃຫຍ່ FC ຊັບພອດດອກຊ່ວງນັ້ນ ແລະກະເອົາທຶນຕົວເອງ ເພື່ອປັ້ນຕົວເອງ ຢາກໃຫ້ຕົວເອງດັງ ເອົາເຂົ້າຢູ່ໂຮງສີນີ້ ເທື່ອລະ 10 ໂລພີ່ນ້ອງ 10 ກິໂລ 10 ກິໂລ ເອົາໄປຝາກນ້ອງແດງເນາະ. ແຕ່ວ່ານ້ອງແດງຕອນນັ້ນກໍຍັງບໍ່ໄດ້ດັງດອກ ຍັງບໍ່ໄດ້ມີກະແສອີ່ຫຍັງດອກເນາະ. ຕຸສິດໄປກັບເຂົາບ່າວວຽງ ຕຸຄຳເນາະ. ຕອນນັ້ນຕຸຄຳຍັງມີລົດໃຫຍ່ເດ້ ຂີ່ລົດໃຫຍ່ຕຸຄຳໄປເນາະ ຂີ່ລົດອີຊູຕຸຄຳ ລຸຍບ້ານຫ້ວຍຫຍອກຫ້ວຍຍາງໄປເບິດແຫຼະ. ຕອນນັ້ນນີ້ນ້ອງແດງນີ້ນັ່ງຢູ່ແຕ່ ຖ່າຍຄລິບກະນັ່ງຢູ່ທາງຫຼັງພຸ້ນໃດ໋ພີ່ນ້ອງ ພຸ້ນທາງເບື້ອງຂ້າງເບື້ອງເຮືອນເບື້ອງອັນນັ້ນນະ ຂ້າງຫ້ອງນ້ຳພຸ້ນໃດ໋. ບັງຄົນນະ ຄວາມອາຍນະ ແຮງກະແຕັກກວ່າຕອນນີ້. ຊື່ໆຢູ່ ບໍ່ໄດ້ຈັກຫຍັງ ເວົ້າຈາບໍ່ໄດ້ແບບນີ້ໃດ໋. ມີແຕ່ນີ້ໄດ໋ພີ່ນ້ອງເອີຍ ເຫັນແຕ່ເດີຍ ແລ້ວກະກົ້ມໜ້າ ແລ້ວກະນີ້ໄດ໋ ອາການເຂີນ. ບາດນີ້ຄັນອາການທີ່ວ່າ ແບບວ່າ ເວລາເວົ້າແລ້ວຂ້ອຍບໍ່ພໍໃຈບໍ່ ຫຼືວ່າຂ້ອຍແບບບໍ່ມັກບໍ່ ແລ້ວກະຂ້ອຍຄຽດຂ້ອຍຫຍັງຊີ້ ປະມານນີ້ເນາະ. ຖ້າຜູ້ໃດຕິດຕາມເດີພີ່ນ້ອງເດີ ກໍຄືຮູ້ໄດ້ ກໍເຂົ້າໃຈເບິດ ນ້ອງແດງນີ້ ລາວເປັນຄົນຈັ່ງໃດ ແລະ ລາວບໍ່ນອກ ມີແຕ່ແນວດຽວ ວຽກດຽວທີ່ລາວເຮັດໄດ້ ຊ່ວງທີ່ພໍ່ລາວຍັງບໍ່ໄດ້ຕາຍ ຊ່ວງທີ່ພໍ່ລາວຍັງບໍ່ໄດ້ເສຍຊີວິດ ນັ້ນກໍຄື ລາວລ້ຽງງົວຊ່ວງນັ້ນ ລາວມີແຕ່ຍ້າຍງົວ ນານີ້ລາວຍັງບໍ່ໄດ້ເຮັດພີ່ນ້ອງເດີ ຂ້ອຍຊິເວົ້າຊະ ມີແຕ່ຍາຍຈອນກັບລູກຍາຍຈອນ ແລ້ວກະກັບພໍ່ລາວເຮັດໄຮ່ເຮັດນາ. ນ້ອງແດງນີ້ ໂອ້ ບໍ່ໄດ້ເຮັດຫຍັງເລີຍພີ່ນ້ອງ ຖືວ່າຮ່າງກາຍລາວນີ້ກະບໍ່ໄດ້ແຂງແຮງຄືຮູ້ເນາະ ແລ້ວກໍບໍ່ໄດ້ເຮັດຫຍັງດອກເນາະ ແນວຢູ່ແນວກິນກໍມີແຕ່ຍາຍຈອນຫາ ແລ້ວນ້ອງແດງນະ ຂຸດນັ້ນຂຸດນີ້ກໍບໍ່ໄດ້ໄປຂຸດອີ່ຫຍັງດອກ ບໍ່ໄດ້ເຮັດໄດ້ຫາຫຍັງດອກ ມີແຕ່ນັ່ງຖ້າຢູທູບມາຖ່າຍ ສຳລັບນ້ອງແດງ. ຊ່ວງທີ່ຄົນຍັງບໍ່ຮູ້ຈັກ ກໍຜູ້ຍາຍຈອນໄປຕັດອ້ອຍບໍ ໄປຕັດອ້ອຍ ໄປກົ່ນມັນກັບພໍ່ເພິ່ນ ແລະພໍ່ເພິ່ນນີ້ກະເປັນສິລິວັດບໍຕອນນັ້ນທຸກຄົນ ຫຼືວ່າເປັນມັກກະທາຍົກຫັ້ນນະ ເປັນແບບວ່າຢູ່ໃນວັດຫັ້ນນະພີ່ນ້ອງ ແລະຍັງບໍ່ໄດ້ໂດ່ງດັງມາຫຍັງດອກ ຍັງບໍ່ມີໃຜຮູ້ຈັກດອກ ອັນນ້ອງແດງນີ້. ລັບບ່າວລອຍ ຕອນນັ້ນມີແຕ່ບ່າວລອຍມານັ່ງທາງຂ້າງ ເວລາຖ່າຍຄລິບ ຍາຍຈອນນີ້ກໍຍັງບໍ່ໄດ້ກ້າອອກກ້ອງ ພໍ່ລາວນີ້ກໍຄືກັນເນາະ. ມີແຕ່ບ່າວລອຍກັບນ້ອງຊາຍລາວ ນາງແດງ ນ້ອງຊາຍລາວກໍຄືກັນ ຍັງບໍ່ໄດ້ສູ້ອອກກ້ອງປານໃດເນາະ. ນ້ອງແດງນີ້ກ້າອອກຢູ່ ແຕ່ວ່າອອກກໍບໍ່ເວົ້າຫຍັງຫຼາຍດອກ ກົ້ມໜ້າ ກົ້ມໜ້າອີ່ຫຍັງຢ່າງດຽວ ແລ້ວກໍຖືວ່າ ໂອ້ຍ ພີ່ ບັດຈົນມາອັນນ້ອງແດງ ຄົນມາຮູ້ຈັກຫຼາຍໆ ກະແສຜູ້ບ່າວຝັ່ງໄທມາຫາເພິ່ນ ຜູ້ບ່າວຝັ່ງໄທມາຫາ ປ້າ ຕອນນັ້ນແຫຼະພີ່ນ້ອງເອີຍ ສ່ຳຮັງເຜິ້ງ ສ່ຳຮັງເຜິ້ງ ຍາດກັນເອົາຍອດວິວເຕັມຢູ່ຫັ້ນ ຢູທູບ ຢູທູບເບີ ຊ່ອງໃຫຍ່ຊ່ອງນ້ອຍເຕັມອາຍະຢູ່ຫັ້ນ ເກາະກະແສກັນດຶກກະທຶກເນາະ. ໜຶ່ງໃນນັ້ນກໍມີຕູ້ສິດນຳ ຖືວ່າລາວບໍ່ຂີ້ຖີ່ວິວຊ່ວງນັ້ນເນາະພີ່ນ້ອງ. ສຳລັບນ້ອງແດງ ຜູ້ໃດໄປຖ່າຍກໍໄດ້ ຜູ້ໃດໄປຖ່າຍກໍໄດ້ ແລ້ວກໍຮູ້ຈັກມາເລີຍ ແລ້ວກໍໄດ້ແນວຢູ່ແນວກິນມາກມາຍ ສ້ອມແປງເຮືອນຊານບ້ານຊ່ອງ ເທົ່າທາງບ່າວພາມີແດ່ເນາະ. ໂອ້ຍ ຫຼາຍຄົນເດ້ຕອນນັ້ນພີ່ນ້ອງ ຍາດກັນຊ່ອຍ ເວົ້າຊັ້ນຊະ ເນື້ອຫອມນ້ອງແດງນີ້ ຈົນຜິດກັນກໍມີ ຍາດກັນ ຍາດກັນຖ່າຍນາງແດງ. ບາງຄົນນີ້ຖ່າຍແລ້ວບໍ່ໜີ ຕອນນັ້ນເຝົ້າໄວ້ເລີຍ ແບບວ່າຖ່າຍແລ້ວບໍ່ຍອມອອກມາປ່ຽນໝູ່ຫັ້ນນະ ເຝົ້າເອົາຢູ່ຫັ້ນເລີຍ ສາມສີ່ຄລິບເນາະ. ເລົ່າຕອນນັ້ນ ອັນນີ້ເດີ ເລົ່າຕອນທີ່ແຕ່ຕົ້ນຈົນຈົບໂລດພີ່ນ້ອງ ສຳລັບນ້ອງແດງນີ້ ແລະໃຫ້ລາວຄິດ ໃຫ້ລາວເວົ້າແບບ ຄືປັດຈຸບັນນີ້ນັ້ນ ປ້າໂທ້ ແບບຄົນລະຄົນເລີຍພີ່ນ້ອງເອີຍເນາະ. ແລະບາດນີ້ຫຼັງຈາກທີ່ລາວໂດ່ງດັງມີຫຍັງໄດ້ກໍ ມັນກໍມີຊ່ວງທີ່ວ່າເບິດກະແສຄືກັນ ເບິດກະແສ ແລ້ວກໍບໍ່ມີໃຜຖ່າຍພີ່ນ້ອງ ຫຼັກໆແນ່ນີ້ ບ່າວວຽງ ບ່າວພາມີນີ້ ບ່າວເທ່ເນາະ ຕູ້ສິດ ພີ່ນ້ອງເອີຍ ກະວົນວຽນ ວົນວຽນຢູ່ຫັ້ນ ແລ້ວກະຊ່ວງທີ່ພໍ່ລາວໂຊນີ້ກໍບໍ່ໄດ້ຮູ້ວ່າພໍ່ລາວໂຊ ແລ້ວກະຢູທູບເບີກໍຍັງບໍ່ໄດ້ເຂົ້າໄປຫຼາຍ ພີ່ນ້ອງພີ່ ຈົນມາອີກເທື່ອໜຶ່ງ ບາດນີ້ຈົນມາວັກທີ່ຜົວລາວຕາຍ ບາດນີ້ຜົວລາວຕາຍ ວັກທີ່ພໍ່ລາວຕາຍ ພີ່ນ້ອງ ຂໍໂທດ ພໍ່ນ້ອງແດງຕາຍປຶບ ກັບມາເປັນກະແສອີກ ຄົນອີ່ຕົນ ສົງສານນ້ອງແດງບາດນີ້ ກັບຍາຍຈອນ ໄຫ້ຮ້ອງທ້ອງແຕກ. ທີແລກຜູ້ຫຼັກຜູ້ໃຫຍ່ກໍຊິໃຫ້ຢູ່ນຳກັນນັ້ນແຫຼະ ຍາຍຈອນກັບນ້ອງແດງນີ້ ກໍຊິເຮັດເຮືອນເຮັດຊານໃຫ້. ຄະດີພິກອີກບາດນີ້ ຄະດີພິກ ກະຊ່ວງນັ້ນບ່າວລອຍເນາະ ບ່າວລອຍກຳອຳນາດກັບສາວແກ້ວ ຊ່ວງນັ້ນ ບ່າວລອຍນີ້ກະເວົ້າກະເຂົ້າໃຈຍາກແດ່ຊ່ວງນະ ບໍ່ຟັງແດ່. ຄັນບ່າວລອຍຟັງຄວາມຂ້ອຍຕອນນັ້ນນະພີ່ນ້ອງ ຖືວ່າປັດຈຸບັນນີ້ບ່າວລອຍເດ້ ໄດ້ເປັນຄົນເຮັດໄຮ່ໄຖນາຢູ່ຫັ້ນ ເບິ່ງນ້ອງແດງ ດູແລນ້ອງແດງ ແລ້ວກໍບ່າວລອຍນີ້ກໍຊິໄດ້ດີນຳເລີຍ ແຕ່ຂ້ານັ້ນມານະ ຖ້າລາວຟັງຂ້ອຍແດ່ສັກໜ້ອຍໜຶ່ງນະພີ່ນ້ອງເອີຍເນາະ. ແລະ ອາວອາຢູ່ບ້ານໂຄກແລ້ງນີ້ຊິບໍ່ມາ ບໍ່ມີບົດບາດເລີຍ ບໍ່ມີສິດ ບໍ່ມີບົດບາດມາແບບຄູ່ມື້ນີ້ເນາະ ບໍ່ມີສິດເລີຍບາດນີ້ເນາະ. ແລະ ບາດນີ້ນີ້ ຫຼັງຈາກທີ່ວ່າພໍ່ຕາຍປຶບ ບ່າວລອຍກັບເມຍບັດວ່າ ໃຫ້ຍາຍຈອນເມືອບາດນີ້ ບໍ່ໃຫ້ຢູ່ວ່າ ຮີດຄອງຜົວຕາຍແລ້ວສົ່ງຄືນ ສົ່ງຄືນ. ຫຼັງຈາກສົ່ງຄືນປຶບ ພີ່ນ້ອງ ກໍແບ່ງງົວກັນບາດນີ້ ແບ່ງງົວກັນ. ແລ້ວກໍນ້ອງແດງນີ້ກໍຜູ້ໃຫຍ່ອີ່ຕົນສົງສານຫຼາຍໆ ມາພິວນຳບ່າວລອຍບາດນີ້. ບ່າວລອຍກັບສາວແກ້ວກໍເວົ້າບໍ່ເຂົ້າໃຈຊ່ວງນັ້ນ ມັນສະມາປິຫຸບຜຶກ ເວົ້າແນວໃດກໍບໍ່ເຂົ້າໃຈ. ເວົ້າກັນມື້ນີ້ ມື້ຕໍ່ມາມັນເປັນແນວໜຶ່ງ ນຶກກະທຶກນຶກນອງຂຶ້ນ ໄປຫານາຍບອກນາຍບ້ານ ເລື່ອງໄຮ່ເລື່ອງນາ ຄືທຸກຄົນເຫັນນັ້ນແຫຼະ ອຶກກະທຶກກັນ ໂອ້ຍ ຫຼາຍອັນຫຼາຍຢ່າງໂລດ. ບາດນີ້ໂລດ ອັນນ້ອງແດງກໍເອີ່ຍປາກວ່າ ມີນ້ອງແດງບັດອຸກໃຈ ເວລາຢູທູບມາຖ່າຍ ຢູທູບຖາມນັ້ນຖາມນີ້ ຖາມເລື່ອງເຂົາບ່າວລອຍມາຫຍັງ ລາວກໍຕອບເນາະ. ນ້ອງແດງລາວເປັນຄົນຄືເວົ້າຄືເຮົາຮູ້ຫັ້ນແຫຼະ ຄົນບໍ່ເຕັມ ເວົ້າງ່າຍຊະ ມາໃນນີ້ເຮົາເວົ້າໃນນີ້ກໍເວົ້າ ລາວກໍເວົ້າ ແຕ່ວ່າລາວເວົ້າເລື່ອງຈິງຢູ່. ບັດເມືອບັດນ້າບ່າວນ້າສາວມາຮ້າຍມາຫຍັງ ບາດນີ້ກໍອຶດອັດ ບາດນີ້ໄຫ້ຮ້ອງທ້ອງແຕກເນາະ ຫາທາງອອກຊ່ອຍກັນເຮັດແນວໃດບາດນີ້ວ່າ ຊິໃຫ້ຍາຍຈອນມາຢູ່ນຳ ກໍບໍ່ໃຫ້ມາຢູ່ ເຂົາບ່າວລອຍກໍໄດ້ ໃຫ້ນ້ອງແດງໄປຢູ່ພຸ້ນ ກໍບໍ່ໃຫ້ຢູ່ ຖືວ່າໃຫ້ຕັດຄວາມສຳພັນກັນອີກ ຊ່ວງນັ້ນກໍໄດ້. ສາວແກ້ວກັບບ່າວລອຍນີ້ກໍພໍແລ້ວ ຊ່ວງນັ້ນກໍໄດ້ເນາະ ຫຍຸ້ງຍາກນະ. ແລ້ວບາດນີ້ນີ້ ແຕ່ວ່າຍັງໄຄແນວໜຶ່ງ ລາວບໍ່ເກັ່ງເຖິງຂັ້ນເວົ້າແຫຼະ ລາວບໍ່ຟັງ ລາວກໍຟັງຢູ່ ໂຕໃດເຮົາເວົ້າກໍ ແບບວ່າເລື່ອງຖ່າຍຄລິບລາວກໍບໍ່ໄດ້ຫ້າມ ຢາກຖ່າຍກໍຖ່າຍ ຂໍແຕ່ວ່າບໍ່ເວົ້າກ່ຽວກັບລາວມາຫຍັງ ແລ້ວກໍອັນນັ້ນຢູ່ເນາະ. ແບບວ່າລາວກໍບໍ່ໄດ້ປິດກັ້ນອອກຈາກສັງຄົມແບບນີ້ເນາະ ລາວກໍບໍ່ໄດ້ປິດກັ້ນແບບວ່າອັນນັ້ນຫັ້ນນະພີ່ນ້ອງ. ແລ້ວບາດນີ້ນີ້ ເຮົາກໍຫາທາງອອກຕອນນັ້ນ ເພາະວ່າອີ່ຕົນເດ້ ນ້ອງແດງກໍໄຫ້ຈັ່ງຊັ້ນຈັ່ງຊີ້ ບໍ່ໃຫ້ໄປໃກ້ຍາຍຈອນ ແມ່ນຫຍັງແມ່ນຫຍັງຫັ້ນແຫຼະ. ແລ້ວບາດນີ້ກໍເລີຍຫາທາງອອກ ຕິດຕໍ່ອາວກັບອານີ້ແຫຼະ ບາດນີ້ພີ່ນ້ອງ ຕິດຕໍ່ອາວກັບອາ ກໍຄິດວ່າຢາກໃຫ້ເພິ່ນເປັນທີ່ເພິ່ງໃຫ້ນ້ອງແດງຫັ້ນແຫຼະເນາະ ວ່າເພິ່ນເປັນຄົນດີ ເອົາ ວ່າຊັ້ນຊະເນາະ. ແຕ່ປັດຈຸບັນນີ້ກໍບໍ່ໄດ້ໝາຍຄວາມວ່າເພິ່ນເປັນຄົນຊົ່ວດອກພີ່ນ້ອງເອີຍເນາະເດີ. ແລ້ວກໍຕິດຕໍ່ຫາອາວກັບອາເພິ່ນນີ້ເນາະ ເວົ້າງ່າຍອ້າຍກັບເອື້ອຍເນາະ ອ້າຍກັບເອື້ອຍ ບ່າວຍົວນີ້ເປັນອ້າຍເນາະ ເພາະວ່າເປັນຫຼານຂອງພໍ່ນ້ອງແດງ ເວົ້າຊີ້ຊະ ບໍ່ໄດ້ແມ່ນວ່າອາວ ບໍ່ໄດ້ແມ່ນວ່າບ່າວນ້າສາວດອກ ອ້າຍກັບເອື້ອຍ. ແລ້ວບັດນີ້ນີ້ກໍເລີຍຕິດຕໍ່ມາ ຕິດຕໍ່ມາ ຖ້າຜູ້ໃດເບິ່ງໃນຄລິບກະຊິຈື່ເນາະ ຄລິບເກົ່າມີເບິດ. ແລ້ວກໍມາເຮັດບົດບັນທຶກກັນສາມເທື່ອເດ້ ເວົ້າລົມກັນກັບເຂົາບ່າວລອຍຈັ່ງຕົກແຕກ. ທີແລກບ່າວລອຍລາວກໍບໍ່ຍົກນາໃຫ້ ປ້າບຸນ ໄດ້ປ້າບຸນຊ່ອຍ ແລ້ວກະເຊັນໃສ່ຊື່ນ້ອງແດງ. ຂ້ອຍເວົ້າຕະຫຼອດວ່າ ນ້ອງແດງ ແລະ ອາວກັບອາ ຫ້າມລືມບຸນຄຸນປ້າບຸນເດັດຂາດເນາະ. ນ້ອງແດງໄດ້ໄປຢູ່ພຸ້ນຍ້ອນປ້າບຸນ ປ້າບຸນຊ່ອຍ. ຖ້າປ້າບຸນບໍ່ເຂົ້າມາມີບົດບາດນີ້ ຂ້ອຍບອກເລີຍວ່າ ທາງນັ້ນ ທາງອາວອານີ້ບໍ່ແພ້ເຂົາບໍ່ລອຍດອກ. ກັບຊຸມຂ້ອຍນີ້ແຫຼະຊ່ອຍນະ ພີ່ນ້ອງເອີຍເນາະ. ແລ່ນວິ່ງເຕັ້ນໃຫ້ຂ້ອຍນີ້ແຫຼະ ໄປຫາພໍ່ບ້ານ ແລ້ວກໍກັບເຂົາບໍ່ວຽງອີ່ຫຍັງນີ້. ແລ້ວບັດນີ້ນີ້ ຫຼັງຈາກທີ່ອາວກັບອາເຂົ້າມາມີບົດບາດ ແລ້ວກໍເວົ້າກັນລົມກັນ ຕົກແຕກກັນບາດນີ້ ແລ້ວກໍເຊັນໃຫ້ນ້ອງແດງນີ້ໄປຢູ່ບ້ານໂຄກແລ້ງກັບອາວ ແລະ ອາ. ພໍ່ບ້ານກໍໄດ້ຍິນເນາະ ປ້າບຸນກໍໄດ້ຍິນ ເຂົາເວົ້າລອຍ ເວົ້າຍົວກັບເມຍລາວນີ້ກໍນັ່ງຟັງນຳກັນ. ເວົ້າກັນແນວນີ້ພີ່ນ້ອງ ນານີ້ແມ່ນບໍ່ໃຫ້ຂາຍ ລາວກໍວ່າລາວຊິບໍ່ຂາຍ. ອາວກັບອານະ ໂອ້ຍ ບໍ່ໃຫ້ຂາຍແລ້ວ ບໍ່ໄດ້ຂາຍດອກ ປະໄວ້ຢູ່ນີ້ແຫຼະ ເປັນມູນເປັນມັງຂອງນ້ອງແດງ ມີແຕ່ຊິມາເຮັດນາເອົາ. ລາວວ່າລາວມີນ້ອງ ນ້ອງບໍ ຫຼືຫຼານນີ້ແຫຼະ ມາເປັນທະຫານຢູ່ຫັ້ນ ລາວວ່າ ຢູ່ບ້ານໂນນສະຫວ່າງຫັ້ນ ແລ້ວລາວຊິໃຫ້ຜູ້ນັ້ນເຮັດວ່າ ຖ້າວ່າບໍ່ຢາກມີເລື່ອງກັບບ່າວລອຍຫັ້ນນະ ເວົ້າກັນທຳອິດນະ. ແລະ ຫຼັງຈາກນັ້ນບາດນີ້ພີ່ນ້ອງ ຫຼັງຈາກທີ່ວ່າລົມກັນເດີ ແລ້ວກະມີເນາະ ນ້ອງແດງນີ້ໃຫ້ໄປຢູ່ກ່ອນ ແລ້ວກະບໍ່ເພິ່ງຍ້າຍໄປ ສຳມະໂນຄົວນີ້ ຢ້ານວ່າຢູ່ບໍ່ໄດ້ ແລະ ນ້ອງແດງກັບມາຢູ່ຄືນເນາະ ແລ້ວກະບໍ່ເພິ່ງມ້າງເຮືອນມ້າງຊານ ລົມກັນຫັ້ນນະ ບໍ່ເພິ່ງມ້າງໄປເດີ ໄປຢູ່ເບິ່ງກ່ອນ ເດືອນສອງເດືອນກໍໄດ້ຍິນນຳກັນເບິດເນາະ ແລ້ວກໍນາຫັ້ນແຫຼະ ເລື່ອງນານີ້ຫ້າມຂາຍເດັດຂາດ ເວົ້າກັນ. ຫຼັງຈາກນັ້ນບາດນີ້ພີ່ນ້ອງເມືອເນາະ ແລ້ວກໍມາຂົນເອົານັ້ນເອົານີ້ ຂົນໄປເທື່ອລະຢ່າງສອງຢ່າງສາມຢ່າງເມືອເນາະ ກໍບໍ່ໄດ້ວ່າຫຍັງດອກ ອັນນີ້ເລົ່າສູ່ຟັງເດີພີ່ນ້ອງ. ຫຼັງຈາກຂົນເມືອເນາະ ບາດນີ້ງົວກໍເອົາເມືອ ບາດນີ້ກໍພໍເມືອຢູ່ບ້ານໂຄກແລ້ງ ບາດນີ້ພີ່ນ້ອງເນາະ ເມືອຢູ່ບ້ານໂຄກແລ້ງ ປຶບມາອີກ ແລ້ວກໍລົດໄຖກໍເອົາເມືອ ນີ້ແຫຼະ ບ່າວລອຍກໍຕັ້ງບໍ່ພັງແນ່ຕອນນັ້ນພີ່ນ້ອງເອີຍເນາະ. ຄຳວ່າພັງກໍເລື່ອງລາວມັນກໍຊິບໍ່ມາເປັນແບບນີ້ດອກ. ຂ້ອຍຊິໄປເປີດບັນຊີກໍຫ້າມຂ້ອຍ ຂ້ອຍຊິເອົາເງິນໄປຊື້ໄມ້ ເພາະວ່າຢາກໄດ້ເງິນຄືນໃດ ໃຫ້ເອົາໄມ້ໄປຂາຍ ເພາະວ່າຕອນຊິເຮັດເຮືອນຕອນນັ້ນນະ. ຫຼັງຈາກນັ້ນ ບາດນີ້ເອົາລົດໄຖເມືອ ເອົາງົວເມືອ ປຶບມາວ່າຂາຍງົວບາດນີ້ ອາວອາວ່າຂາຍໄດ້ເດີງົວນາງແດງວ່າ ຢ້ານມັນເສຍວ່າເນາະ ງົວບໍ່ແມ່ນຢູ່ບ້ານ ງົວມາແຕ່ທາງອື່ນວ່າຊັ້ນເດ້. ເພິ່ນກໍວ່າຂາຍງົວບາດນີ້ ກໍຕັ້ງຄຳຖາມຢູ່ ເອົ້າ ຂາຍເຮັດຫຍັງ? ແຕ່ວ່າເພິ່ນຂາຍແລ້ວ ແລ້ວກໍເລີຍວ່າ ຂາຍແລ້ວກໍຂາຍເນາະ ບໍ່ໄດ້ວ່າຫຍັງຫັ້ນນະ. ຫຼັງຈາກນັ້ນບາດນີ້ ປຶບໄປອີກຊ່ວງໜຶ່ງ ມາບາດນີ້ຢາກຂາຍນາບາດນີ້ ແບ່ງຂາຍ ແບ່ງຂາຍ ແບ່ງຂາຍໜ້ອຍໜຶ່ງ ເພິ່ນວ່າ ແບ່ງຂາຍ ແບ່ງຂາຍເພື່ອໄປຊື້ດິນ ຊິປຸກເຮືອນ ລາວວ່າທຳອິດເນາະ ແບ່ງຂາຍຊື້ດິນຊິໄປປຸກເຮືອນ ດິນທີ່ແບ່ງທີ່ລາວໄປຊື້ກະດິນຕໍ່ກັນກັບດິນລາວ ດິນໄຮ່ນາ. ຕອນນັ້ນເຂົາກໍໄດ້ໄປແທກເດ້ ໄດ້ໄປແທກແມ່ນຫຍັງ ແມ່ນຫຍັງຄັກແນ່ແຫຼະ ແລ້ວກໍໃສ່ຊື່ນ້ອງແດງ. ດິນນີ້ເປັນດິນນ້ອງຊາຍລາວພີ່ນ້ອງ ເປັນນ້ອງຊາຍບ່າວຍົວບໍ ຫຼືອ້າຍແຫຼະເນາະ. ແລ້ວກໍແທກແມ່ນຫຍັງຄັກແນ່ ແທກເບິດ ຫຼັງຈາກນັ້ນກໍເລີຍ ແລ້ວກໍມີເລື່ອງກ່ຽວກັບຍາຍຈອນເນາະ ກະຄະເລາະຄະແລະກັນ ແລ້ວກະມາຊ່ວງບ່າວເທ່ເອົາມາຢູ່ ເອົາມາຢູ່ນຳຍາຍຈອນເນາະ ມາຫຼິ້ນ ມາຫຼິ້ນແດ່ນ້ອງແດງບໍ່ເມືອ ບໍ່ເມືອແດ່ ຢາກຢູ່ພີ້ເລີຍ ບາດນີ້ຢາກຢູ່ກັບຍາຍຈອນ ໄຫ້ ໄຫ້ບໍ່ຢາກເມືອ ໃນຄລິບບ່າວເທ່ມີຢູ່ເນາະ ໄຫ້ບໍ່ຢາກເມືອ ແລ້ວກະທາງນັ້ນຮ້າຍບາດນີ້ ທາງອາວທາງອາຮ້າຍ ຮ້າຍ ຫຼືກະທຶກຂຶ້ນ ແລ້ວກະເຂົາລໍຄະແລກັນ ແລ້ວກະເລີຍຮ້າຍຊ່ວງນັ້ນ ແລ້ວກະເລີຍວ່າຕັດບັນຫາ ບາດນີ້ທາງນັ້ນບໍ່ໃຫ້ຢູທູບເຂົ້າໄປຖ່າຍ ບາດນີ້ລາວວ່າເນາະ ຄ່າຫັ້ນມາແລ້ວງຽບເລີຍບາດນີ້ ລາຄານັ້ນມາແລ້ວງຽບເລີຍ. ແຕ່ວ່າໃນໃບສັນຍາທີ່ຕອນນັ້ນມີພໍ່ບ້ານ ອັນເວົ້າ ແລ້ວກໍມີຍາດພີ່ນ້ອງນ້ອງແດງທັງແມ່ກໍນັ່ງຟັງນຳວ່າ ໄຮ່ນານີ້ວ່າບໍ່ໃຫ້ຂາຍ ຖ້າຫາກວ່າລາວໄດ້ລູກໄດ້ຜົວ ລາວສ້າງຄອບຄົວ ປ້າບຸນກໍເວົ້າເນາະ ກໍໃຫ້ລາວຢູ່ກັບລູກກັບຜົວລາວ ຈຸດປະສົງໃຫ້ລາວເຮັດໄຮ່ໄຖນາເອົາເນາະ ຫຼືວ່າຄືນີ້ແຫຼະນີ້ ສົມມຸດວ່າໄດ້ກັບບ່າວຍາເນາະ ລາວກໍມີເງິນມີຄຳເດ້ ລາວຢູ່ເມກາ ລາວກໍເຮັດເຮືອນເຮັດຊານໃສ່ ຫ້ວຍ ອະນາຄົດຕັ້ງຮ້ານຕັ້ງຫຍັງ ມັນກໍເປັນໄປໄດ້ຫຼາຍຢ່າງເດ້ເນາະ ເຮັດນາບໍ່ເຮັດເອງ ເຮົາກໍຈ້າງຄົນເຮັດກໍຍັງໄດ້ ອະນາຄົດຫັ້ນນະ ຫັ້ນແຫຼະ ບ່າວຍາລາວກໍຈັ່ງຫ້າມເນາະ ຜູ້ເປັນຜົວກະ ແຕ່ໃນໃບອັນນັ້ນກໍ ພໍ່ບ້ານກໍອ່ານກໍເວົ້າແບບນີ້ ປ້າບຸນກໍເວົ້າແບບນີ້ເນາະ ກໍເລີຍເອົາເມືອຢູ່ກ່ອນ ເມືອຢູ່ຊົ່ວຄາວ ແລ້ວບັດນີ້ຂະນະນີ້ແຫຼະ ມາຕົກມາປັດຈຸບັນບາດນີ້ເນາະ ຫຼັງຈາກນັ້ນກໍ ຫຼັງຈາກທີ່ວ່າໃຫ້ບໍ່ຢາກເມືອເນາະ ຕອນຢູ່ກັບຍາຍຈອນ ແລ້ວເພິ່ນບໍ່ໃຫ້ໄປຖ່າຍຄລິບບາດນີ້ ຄລິບນ້ອງແດງ ຫຼັງຈາກນັ້ນບາດນີ້ພີ່ນ້ອງ ປຶບຂຶ້ນມາອີກ ມີກະແສມາອີກ ນ້ອງແດງເອົາຜົວບາດນີ້ ເອົາກັບໃຜ ເອົາກັບບ່າວຍາບາດນີ້ ແຕ່ວ່າຄລິບບໍ່ໃຫ້ຖ່າຍ ບໍ່ໃຫ້ຮັບຮູ້ ບໍ່ບອກແມ້ກະທັ່ງຄົນທີ່ຊ່ອຍ ຄືບ່າວວຽງບໍ ບ່າວພາມີບໍ ຕູ້ສິດບໍ ຫຼາຍໆຄົນນັ້ນແຫຼະພີ່ນ້ອງ ພຽງແຕ່ໄດ້ຮັບຮູ້ ແຕ່ບໍ່ໃຫ້ຖ່າຍ ແຕ່ວ່າບ່າວຍາລາວກໍຄືຊິຮູ້ສຶກຜິດຢູ່ດອກເນາະ ຜົນທີ່ມີນີ້ແຫຼະບໍ່ໃຫ້ຖ່າຍ ແລ້ວກະສອງມາກະ ເວລາລາວມາລາວບໍ່ໄດ້ຕິດຕໍ່ຫາເຮົາຫັ້ນນະພີ່ນ້ອງ ຄົນທີ່ເຄີຍຊ່ອຍເມຍລາວນະ ລາວບໍ່ຕິດຕໍ່ມາຫາເລີຍ ລາວບໍ່ປຶກສາຫາລືເລີຍ ຄືວ່າລາວມອງຂ້າມ ບາດນີ້ຫຼັງຈາກນັ້ນແຫຼະ ເລື່ອງມັນເກີດ ເຫັນບໍ່? ບັດເລື່ອງມັນເກີດ ເຮົາກໍບໍ່ໄດ້ວ່າຫຍັງດອກ ເຮົາກໍບໍ່ໄດ້ວ່າຂີ້ອົງຂີ້ຄຸຍ ຫຼືວ່າແມ່ນຫຍັງດອກ ແຕ່ວ່າເລື່ອງມັນເກີດນີ້ ເຮົາພັດບໍ່ຮູ້ເລື່ອງວ່າເລື່ອງມັນກົກປາຍສາເຫດຈັ່ງໃດບາດນີ້ ມາບາດນີ້ຈັ່ງຢາກໃຫ້ຢູທູບເຂົ້າໄປຊ່ອຍເມຍ ເມຍນີ້ຖືກກັກຂັງ ລາວວ່າ ເມຍລາວນີ້ ນາງແດງນີ້ ຖືກກັກຂັງ ອັນນີ້ມັນຊິເປັນຈິງ ຄວາມຈິງຫຼືບໍ່ກໍບໍ່ຮູ້ເດີເນາະ ເວົ້າໃນມຸມຂອງຜົວລາວເວົ້າວ່າ ຖືກກັກຂັງໄປໃສກໍບໍ່ໄດ້ ໃນເມື່ອເອົາກັນເປັນຜົວເປັນເມຍແລ້ວ ບ່າວຍາຢາກຊວນໄປທ່ຽວຫັ້ນທ່ຽວນີ້ ໄປທາງນັ້ນທາງນີ້ ຄືອາວອານີ້ບໍ່ໃຫ້ໄປ ແລ້ວກໍມາບ້ານໂນນຍາງອີ່ຫຍັງນີ້ກໍບໍ່ໃຫ້ມາ ແລ້ວກໍຖືກກັກຂັງ ຊື້ລົດຈັກໃຫ້ ກໍບໍ່ໃສ່ຊື່ເມຍລາວ ບໍ່ໃສ່ຊື່ນ້ອງແດງ ແລ້ວກໍລາວກໍເລີຍບໍ່ຜ່ອນຕໍ່ລາວວ່າເນາະ ແລ້ວກໍຊື້ລົດຈັກກໍບໍ່ສອນໃຫ້ຂັບລົດຈັກ ຝາກເງິນມານີ້ກໍເງິນກໍຈັກໄປໃສເບິດ ສຳອາປິເນາະ ທີ່ລາວເວົ້າ ທີ່ລາວອະທິບາຍຫັ້ນແຫຼະ ຝາກເງິນມາອາທິດລະ 100 ຫຼຽນ ອາທິດລະ 2 ລ້ານ ອາທິດລະ 4 ລ້ານກີບ ອາທິດລະ 6 ລ້ານກໍມີ 1000 ໂດລາກໍມີເນາະ ຝາກມາຈັດງານວັນເກີດກໍ 1000 ໂດລາກໍ 20 ປາຍລ້ານ ພີ່ນ້ອງເອີຍເນາະ ແຕ່ວ່າທາງເຂົາບ່າວຍົວກໍໃຫ້ຄວາມເປັນທຳລາວ ລາວກໍເວົ້າວ່າທາງຜົວນ້ອງແດງນີ້ເປັນຄົນສັ່ງໃຫ້ຈັດ ວ່າຊັ້ນນາພີ່ນ້ອງ ເລື່ອງຂອງເລື່ອງບາດນີ້ເນາະ ແລ້ວບາດນີ້ເລື່ອງຂອງເລື່ອງນີ້ບາດນີ້ ຊິຂໍແນະນຳພີ່ນ້ອງບາດນີ້ ຊິຂໍເວົ້າຈັ່ງຊີ້ເນາະ ກ່ຽວກັບແນະນຳອາວ ແລະ ອາຂອງນ້ອງແດງພີ່ນ້ອງ ຖ້າວ່າຕູ້ສິດເນາະ ເປັນອາວກັບອານ້ອງແດງ ເພາະວ່າລາວຄືຊິອ່ານໜັງສືອອກ ລູກລາວກໍອ່ານອອກ ອັນນີ້ຕູ້ສິດບໍ່ໄດ້ພ້ອມທາງນີ້ ພ້ອມທາງນີ້ເດີ ຂໍເປັນກາງ ແລະ ຊິແນະນຳແບບນີ້ພີ່ນ້ອງ ໃນເມື່ອວ່າຫຼານເຮົານີ້ມີຜົວແລ້ວເນາະ ນ້ອງແດງມີຜົວປຶບ ເຮົາກໍຄວນຄິດໄຕ່ຕອງເນາະ ປຶກສາໃຜ? ປຶກສາປ້າບຸນ ພີ່ນ້ອງທາງແມ່ເຂົາເນາະ ແລ້ວກໍປຶກສາຜົວ ເຖິງວ່າບໍ່ປຶກສາ ເຂົາຮູ້ວ່າຊິຂາຍ ເຂົາຫ້າມບໍ່ໃຫ້ຂາຍເນາະ ເຮົາຜູ້ເປັນອາວ ແລະ ອາ ເອົາໃນນາມເອີ້ນຕົວເອງວ່າອາວກັບອາເນາະ ລາວບໍ່ໄດ້ເອີ້ນວ່າອ້າຍກັບເອື້ອຍ ລາວເອີ້ນວ່າອາວກັບອານີ້ ໃນເມື່ອເຮົາ ຮູ້ຜົນ ເຮົາຮູ້ຜົນ ເຮົາຮູ້ຄົນອ້ອມຂ້າງ ເຂົາເອີ້ນ ບໍ່ວ່າຊິເປັນພີ່ນ້ອງທາງແມ່ ບໍ່ວ່າຊິເປັນຢູທູບເບີ ບໍ່ວ່າຊິເປັນ FC ບໍ່ວ່າຊິເປັນຜົວລາວ ຄືຢູທູບເບີນີ້ ກະຢ່າ ຄົນອື່ນຄືຂ້ອຍນີ້ ແລ້ວກະ FC ນີ້ ແຕ່ໃຫ້ຄິດວ່າຄົນທີ່ເຮົາຄິດວ່າຄົນອື່ນນະ ເຄີຍຊ່ວຍເຫຼືອຫຼານເຮົາ ແລະ ບັດນີ້ນີ້ ຄືພີ່ນ້ອງທາງແມ່ ແລະກະຜົວນີ້ ເຂົາບໍ່ແມ່ນຄົນອື່ນເດ້ບັດນີ້ ເຂົາເປັນພີ່ນ້ອງຂອງນ້ອງແດງເນາະ. ໃນເມື່ອວ່າເຂົາຫ້າມວ່າບໍ່ໃຫ້ຂາຍເນາະ ເຂົາຫ້າມວ່າບໍ່ໃຫ້ຂາຍກະຢ່າ ບໍ່ເພິ່ງຂາຍເນາະ. ຜົວລາວກະຢືນຢັນ ແຕ່ຕອນນີ້ຜິດກັນນີ້ ຕອນນີ້ຜິດກັນ ເວົ້າງ່າຍໆ ບ່າວຍານີ້ຊິປະນ້ອງແດງ ຫຼືວ່າຊິເຊີຍ ລາວຊິເຊີຍເລີຍ ລາວບໍ່ສົນເລີຍ ລາວໄປຂອງລາວນະ ເວົ້າງ່າຍໆ ເງິນຄຳລາວກະຊິບໍ່ຝາກມາໃຫ້. ຍ້ອນຫຍັງ? ຍ້ອນວ່າບໍ່ມີການປຶກສາຫາລື ຍ້ອນວ່າບໍ່ມີການຟັງກັນເກີດຂຶ້ນ ມັນກະເລີຍບໍ່ເຂົ້າໃຈກັນ ຂ້ອຍກະວ່າຂ້ອຍ ເຈົ້າກະວ່າເຈົ້າ ມັນກະເລີຍເກີດການທະເລາະວິວາດ ປາກສຽງກັນ ກະເລີຍຕ່າງຄົນຕ່າງບໍ່ຟັງກັນເນາະ. ແຕ່ວ່າມັນມີຜົນເສຍຫຼາຍ. ອັນນີ້ນ້ອງແດງໄດ້ຜົວ ຜົວລາວກະບໍ່ແມ່ນຜູ້ອື່ນເດ້ ຜົວເອີຍ ຜົວຂອງຫຼານເຮົາ ເຮົານີ້ບໍ່ມີສິດສ່ຳເຂົາເດ້ ສ່ຳຜູ້ເປັນຜົວເດ້ ພີ່ນ້ອງເອີຍ ເພາະວ່າເຂົາຢູ່ນຳກັນເດ້ ກົດໝາຍມັນກະມີໄວ້ເດ້ ເວັ້ນວັກໄວ້ຢູ່ເນາະ. ຜົວເມຍນີ້ເຂົາມີສິດ ເຂົາມີສິດຂອງເຂົາ ແຕ່ຜົວນະບໍ່ມີສິດຂາຍຢູ່ແລ້ວຂອງເມຍ ມູນເມຍຫັ້ນນະເນາະ ເພາະວ່າເປັນຊື່ເມຍຢູ່ແລ້ວ. ແຕ່ເຂົາມີສິດທີ່ອາດຈະຫ້າມເມຍເຂົາ ເຂົາມີສິດຈະອອກຄວາມຄິດຄວາມເຫັນໃຫ້ເມຍເຂົາຫັ້ນນະ ພີ່ນ້ອງເນາະ. ຖ້າວ່າເວົ້າເລື່ອງກົດໝາຍ ພີ່ນ້ອງບໍ່ໄດ້ມີສິດສ່ຳຜົວກັບເມຍເດີ ສອງຄູ່ ຄູ່ເຂົາສ້າງຄູ່ສາເດີເນາະ. ແລະ ບັດນີ້ໃນເມື່ອຄົນອ້ອມຂ້າງເນາະ ຖ້າຂ້ອຍເປັນອາວກັບອານ້ອງແດງເດີ ໃນເມື່ອຄົນອ້ອມຂ້າງເຮົານີ້ບໍ່ຢາກໃຫ້ຂາຍ ເຮົາກະຟັງເຂົາກ່ອນ ແລ້ວກະບໍ່ເພິ່ງຂາຍເນາະ. ເພາະວ່າເປັນຫຍັງຄືວ່າແບບນັ້ນ? ຕອນນີ້ນີ້ ເຮົານີ້ເປັນຄົນບໍ່ດີແລ້ວໃນສາຍຕາຄົນອື່ນ ໂດຍສະເພາະໃນສາຍຕາຂອງນ້ອງເຂີຍເຮົາ ຫຼືວ່າຫຼານເຂີຍເຮົາ ຜົວຫຼານເຮົານີ້ນະ ຜົວນ້ອງແດງນີ້ ບ່າວຍານີ້ ເຂົາມອງເຮົາວ່າຄົນບໍ່ດີແລ້ວ. ຍ້ອນຫຍັງ? ຍ້ອນພຶດຕິກຳເຮົາວ່າເຮົາຊິຂາຍນາແຫຼະ ແລະ ເຂົາຫ້າມ ຫ້າມແລ້ວເຮົາບໍ່ຟັງ ແລະ ເຂົາມອງວ່າເຮົາເປັນຄົນບໍ່ດີ ບໍ່ມີການປຶກສາຫາລື ບໍ່ໃຫ້ກຽດເຂົາ ບໍ່ຟັງຄຳທີ່ເຂົາຫ້າມ ທັງທີ່ເຂົານີ້ສົ່ງເງິນມາໃຫ້ຫຼານເຮົາໃຊ້ ເຂົາເປັນຜົວຫຼານເຮົາ ເຮົາກໍໄດ້ໃຊ້ເງິນນຳຫຼານເຮົາ ເຮົາຄວນຟັງເຂົາເນາະ. ເຂົາກໍຫ້າມໃນສິ່ງທີ່ມັນດີ. ໃນເມື່ອວ່າມັນເກີດແບບນີ້ແລ້ວ ຄືຕຸສິດນີ້ ຖ້າເປັນອາວກັບອາ ຕຸສິດຈະຢຸດບໍ່ຂາຍ. ເຂົາມອງເຮົາເປັນຄົນບໍ່ດີແລ້ວເດ້ເນາະ ເຮົາກະບໍ່ເຮັດ ບໍ່ເຮັດໃນສິ່ງນັ້ນ ແລ້ວກະບໍ່ເອົາ ບໍ່ແຕະບໍ່ຕ້ອງ ເງິນຫຼານກະບໍ່ແບບວ່າ ເອົ້າ ບັດນີ້ສູຊິຝາກມາ ສູກະເອົາຂອງສູເອງໂລດເດີ. ສົມມຸດວ່າ ອັນນີ້ເນາະ ອັນນີ້ແນະນຳຊື່ໆ ກະບໍ່ໄດ້ໝາຍຄວາມວ່າລາວເອົາເດີພີ່ນ້ອງເດີ ແຕ່ແນະນຳໃຫ້ອາວກັບອາວ່າ ເຮັດແບບນີ້ຊະເນາະ ນາກໍບໍ່ຂາຍ ເພາະວ່າເຮົາຖ້າຂາຍໄປປຶບນີ້ ແຫຼະ ຄົນທົ່ວບ້ານໂນນຍາງເລີຍ ຄົນທົ່ວບ້ານໂນນຍາງ ແລ້ວກະຢູທູບບໍເນາະ ແລ້ວກະ ເບິ່ງເດີພີ່ນ້ອງແປັບໜຶ່ງ ແບັດກໍຊິເບິດແລ້ວບັດນີ້. ໂອ້ຍ ສາກອັນ ສາກ ມາຕໍ່ທຸກຄົນເອີຍ ກີ້ນີ້ສາກແບັດກ້ອງ ກ້ອງຢາກເບິດ ກ້ອງຢາກເບິດແບັດເນາະ. ໃນເມື່ອວ່າເຂົາມອງເຮົາບໍ່ດີແຫຼະ ນ້ອງເຂີຍຫຼານເຂີຍກໍມອງບໍ່ດີ ຄັນວ່າເຮົາຊິເຮັດແບບນັ້ນ ເຮົາກໍບໍ່ເຮັດເນາະ ຄືວ່າບໍ່ເຮັດ. ຄັນວ່າເຮົາຊິອ້າງວ່າ ບໍ່ຈັກຄວາມຊິຫ້າມແຫຼະ ຫຼານຢາກຂາຍ ນ້ອງແດງຢາກຂາຍ ເຮົາຕ້ອງຄິດວ່າຫຼານເຮົານະຄົນບໍ່ໄດ້ເຕັມ ຄົນສະເງີະ ວ່າຊີ້ຊະ. ເຮົານີ້ຜູ້ເຕັມຮ້ອຍນີ້ ສົມມຸດວ່າເນາະ ຂ້ອຍເປັນອາວກັບອານີ້ ເຮົານີ້ເປັນຄົນເຕັມຮ້ອຍ ເຮົາຕ້ອງຫ້າມ ມັນຢູ່ນຳເຮົາຢູ່ແລ້ວ ຫຼານເຮົານີ້ ເອົາ ເນາະ ນາງແດງນີ້ ອີແດງນີ້ ຫຼານຂ້ອຍນີ້ ເອົາ ມັນຢູ່ນຳເຮົາ ມັນຢູ່ນຳຂ້ອຍຢູ່ແລ້ວນີ້ ໃນເມື່ອມັນຢູ່ນຳກູເນາະ ສົມມຸດວ່າ ເວົ້າພາສາບ້ານໆນີ້ ເຮົາຮູ້ ເຮົາເປັນຜູ້ໃຫຍ່ ເຮົາກະຍົວະເອົາ ຍົວະລາວ ເວົ້າແນວນັ້ນຈັ່ງຊີ້ ເວົ້າລາວຄົນ ລາວ ເຮົາຍົວະລາວ ເຮົາຍົວະໄປໃນທາງທີ່ເຮົາບໍ່ຢາກໃຫ້ລາວຂາຍ ລາວກໍບໍ່ຈັກດອກ ລາວບໍ່ຮູ້ຮອດເງິນນ້ອງແດງນະ. ບ່າວວຽງເອົາເງິນໄປໃຫ້ 2 ລ້ານຍັງນັບບໍ່ເປັນເນາະ. ເຮົາກໍບໍ່ໃຫ້ຫຼານຂາຍ ເວົ້າຊີ້ຊະເນາະ. ເຮົາເຂົ້າໃຈວ່າສົມມຸດວ່າອາແດງມັນ ຕອນນັ້ນມັນຢາກຂາຍ ແຕ່ໃນເມື່ອມັນຢູ່ນຳເຮົາ ກຳມະສິດນຳເຮົາ ເຮົາກໍບໍ່ໃຫ້ຂາຍ ເຮົາກໍໂທມາບອກແລ້ວພໍ່ບ້ານ ເຮົາກໍບອກພໍ່ບ້ານເນາະ ມີແຕ່ໃຫ້ພໍ່ບ້ານເວົ້າວ່າ ເອີ ຂາຍບໍ່ໄດ້ເດີແດງເດີ ເຮົາກໍຍົວະໄປ. ເຮົາຮູ້ຢູ່ແລ້ວວ່າຫຼານເຮົາຄົນບໍ່ເຕັມ ຄົນສະເຫງີະເນາະ ແຕ່ເຮົາຍົວະເອົາ ແຕ່ວ່າ ເພາະວ່າຂາຍໄປແລ້ວ ບໍ່ແມ່ນວ່າຊິເວົ້າໂຈມຕີອາວກັບອາເດີ ອັນນີ້ຂ້ອຍແນະນຳເນາະ ດີກວ່າເຮົາກໍບໍ່ໄດ້ເອົາຂອງນ້ອງແດງ ເຮົາບໍລິສຸດເນາະ ເຮົາບໍ່ໄດ້ຢາກໄດ້ຢູ່ແລ້ວ ຢ່າ ເຮົາກໍບໍ່ຂາຍ ຄົນອ້ອມຂ້າງກໍບໍ່ໄດ້ຢາກໃຫ້ຂາຍ ເຮົາກໍຍົວະເອົາ ຫຼານເຮົາກໍບໍ່ຂາຍ ແລ້ວກໍເຜີໆ ເອົ້າ ຜົວເຂົາຢາກໃຫ້ອັນ ເພື່ອຄວາມບໍລິສຸດໃຈເນາະ. ສົມມຸດວ່າເປັນຂ້ອຍນີ້ ຫ້ວຍ ຢູ່ກັບໝູ່ເວົ້າໝູ່ ມີແຕ່ວ່າບໍ່ດີກະ ເອົາແດງ ເອົາເມືອຢູ່ເຮືອນເຈົ້າຊະ ມີແຕ່ອັນນີ້ແຫຼະ ຈັ່ງວ່າລາວກໍເວົ້າຢູ່ວ່າລາວກໍບໍ່ໄດ້ຫ້າມດອກເນາະ ຖ້າຜົວລາວຢາກເອົາມາຢູ່ບ້ານໂນນຍາງກໍເອົາມາ ແຕ່ມາຕອນນີ້ຊິຢູ່ນຳໃຜ ລາວກໍເວົ້າແບບນີ້ແຫຼະພີ່ນ້ອງ. ກໍແມ່ນຄວາມລາວ ບໍ່ແມ່ນວ່າຂໍ້ອ້າງດອກ ບ່າວລອຍກໍບໍ່ຢູ່ເດ້ ມາແລ້ວເຂົາຊິຢູ່ ນ້ອງແດງຊິຢູ່ນຳໃຜ ເຮືອນກໍມ້າງເດ້ ປະຕູຫ້ອງນ້ຳກໍມ້າງເດ້ເນາະ ລາວຊິຢູ່ນຳໃຜນ້ອງແດງ ເຮືອນກໍເຮັດເປິງເງີງຢູ່ເນາະ ນອກຈາກວ່າເອົາ ອັນນອກຈາກວ່າຜົວລາວມາສ້າງເຮືອນ ໃຫ້ລາວມາຢູ່ເຮືອນແໜ້ນໜາໄດ້ ມັນກໍມີຂໍ້ອ້າງໃຫ້ລາວອອກມາແຕ່ຫັ້ນຄືກັນບາດນີ້ເນາະ. ເອົາ ເລື່ອງນີ້ກະຜົວນ້ອງແດງເທົ່ານັ້ນຊິຊ່ອຍນ້ອງແດງໄດ້ ເພາະວ່າ ອາວກັບອານີ້ລາວເວົ້າວ່າ ຖ້າວ່າເຈົ້າຢາກເອົານ້ອງແດງນີ້ໜີແຕ່ລາວ ຢາກພານ້ອງແດງນີ້ມາຢູ່ບ້ານໂນນຍາງ ເຈົ້າກໍເຮັດເຮືອນແຫຼະ ເຮັດໃຫ້ເຂົາເຫັນ ເຮັດໃຫ້ເຂົາເຫັນ ສ້າງເຮືອນຂຶ້ນ ແລະເຈົ້າຢາກມາຢູ່ ເຈົ້າຢາກເອົານາງແດງມາຢູ່ ເຈົ້າກໍເອົາມາໂລດ ເຂົາວ່າ ເຂົາກໍຊິປະໃຫ້ມາ ຄັນວ່າລາວມາພີ້. ດຽວນີ້ອາວກັບອາກໍອ້າງແບບນີ້ ເພາະວ່າບ່າວຍານີ້ກະຍັງບໍ່ໄດ້ເຮັດຫຍັງໃຫ້ເຂົາເຫັນ ເຂົາວ່າ ເລື່ອງເຮືອນເລື່ອງຫຍັງ ແຕ່ວ່າເລື່ອງເງິນນີ້ຂ້ອຍເຊື່ອວ່າບ່າວຍາລາວຝາກມາ ລາວກໍເອົາໃບສະລິບການໂອນເງິນອີ່ຫຍັງໃຫ້ເບິ່ງຄັກແນ່ເນາະ. ແຕ່ວ່າເລື່ອງເຮືອນເລື່ອງຫຍັງນີ້ກໍຍັງບໍ່ເຫັນ ເຂົາອ້າງໂຕນີ້ນະແມ່ນຄວາມເຂົາ ໂຕນີ້ເນາະ ກັບຟັງກໍແມ່ນຄວາມອາວກັບອາ ເພາະວ່ານ້ອງແດງມາຢູ່ຕອນນີ້ກະ ມັນບໍ່ມີຫຍັງເດ້ ມັນກໍອັນຕະລາຍກັບນ້ອງແດງ ຖືກຕອນນີ້ເນາະ. ແຕ່ວ່າສິ່ງທີ່ຂ້ອຍຢາກແນະນຳອາວກັບອາຕອນນີ້ກໍຄືເລື່ອງການຂາຍດິນນີ້ແຫຼະເນາະ ເລື່ອງການຂາຍດິນນີ້ແຫຼະ ຢາກໃຫ້ ຖ້າເປັນຂ້ອຍນີ້ຂ້ອຍບໍ່ມັກໄດ້ໃຫ້ຄົນເວົ້າໃຫ້ເນາະ ເຮົາບໍ່ໄດ້ເອົາເດ້ເນາະ. ຕຸສິດກໍຢາກແນະນຳອາວອານ້ອງແດງວ່າ ຫຼາຍຄົນຫຼາຍສຽງບໍ່ຢາກໃຫ້ຂາຍກໍບໍ່ຂາຍເທົ່ານັ້ນແຫຼະເນາະ ບໍ່ຂາຍຂອງນ້ອງແດງ ມີແຕ່ວ່າຖ້າຜົວລາວມາບໍ ຫຼືວ່າຊິວ່າຈັ່ງໃດເນາະ ກໍຟັງກັນກ່ອນ ວ່າງ່າຍຊະ ຟັງກັນປຶກສາ ແລ້ວກໍຟັງກ່ອນ ຜົວລາວບໍ່ໃຫ້ຂາຍກໍບໍ່ຂາຍ ປ້າລາວ ປ້າທາງພີ້ບໍ່ໃຫ້ຂາຍກໍບໍ່ ເພາະວ່າເຂົາຊິໂທດອາວກັບອາຫັ້ນນະ ບໍ່ແມ່ນຫຍັງດອກ ຫຼາຍໆຄົນຊິໂທດ ທົວຊິລົງທາງນັ້ນ ເພາະວ່າມີແຕ່ຂາຍ ເພາະວ່າເນາະ ອັນນີ້ເຮົາບໍລິສຸດໃຈ ຢ່າແຫຼະວ່າ ໝູ່ຄູ່ອີ່ຫຍັງຫຼາຍຄົນກໍບໍ່ຢາກໃຫ້ຂາຍ ກໍບໍ່ຂາຍ ແລ້ວກໍບອກຫຼານເຮົາເນາະ ຄັນມຶງຂາຍເຂົາຊິວ່າກູເອົາເງິນ ເຮົາກໍເວົ້າຊີ້ແຫຼະເນາະ ບໍ່ຂາຍກໍຢ່າແດງເອີຍ ປະໄວ້ຫັ້ນແຫຼະ ມັນກໍບໍ່ໄດ້ບູດບໍ່ໄດ້ເນົ່າ. ແມ່ນເຮົາຢາກໄດ້ດິນຢູ່ພຸ້ນ ເຮົາກໍຢາກໄດ້ ບໍ່ມີໃຜບໍ່ຢາກໄດ້ດອກດິນນະ ແຕ່ວ່າເຮົາບໍ່ມີເງິນເຮົາກໍບໍ່ຊື້ ເພາະວ່າໂຕນີ້ມັນກໍງາມຢູ່ແລ້ວເດ້ດິນ ເຮົາກໍບໍ່ຊື້ເນາະ ເຮົາກໍຄິດແບບນັ້ນຊະເນາະ. ອັນນີ້ຄືແນະນຳເນາະ ແນະນຳອາວແລະອາ ແນະນຳໃນທາງທີ່ຖືກ ຕຸສິດຄິດວ່າໄດ໋. ໃນເມື່ອເຮົາບໍ່ໄດ້ເອົາ ເຮົາກໍບໍ່ມັກຢູ່ແລ້ວ ຄົນມາເວົ້າເຮົາເຍາະໆແຍະໆເນາະ ກໍທາງອອກທີ່ດີ ບໍ່ຂາຍ ທາງອອກທີ່ດີ ປະໄວ້ຢູ່ຫັ້ນເນາະ. ເພາະວ່າດີບໍ່ດີ ຫຼານເຮົານີ້ກໍຊິໄດ້ປະກັບຜົວເດ້ ຜົນເສຍກໍຫຼານເຮົາເອງເດ້ ທັງທີ່ມີເງິນ ມີຄົນຝາກເງິນມາໃຫ້ໃຊ້ອາທິດລະ 100 200 ຫຼຽນເນາະ ມັນກວ່າເງິນເດືອນພະນັກງານອີກ ມັນກວ່າຄົນໄປທຳງານກຸງເທບອີກ ອາທິດລະ 2000 ບາດ ອາທິດລະ 4000 ບາດ ອາທິດລະ 3000 ບາດ ໜ້ອຍສຸດນະ 3000 ບາດນະ 100 ຫຼຽນນະ ບາງອາທິດກໍ 200 300 ກໍມີແລ້ວອະ 300 ມັນ 9000 ບາດໄດ້ທິດໜຶ່ງນະ. ປາດໂທ້ ສະແດງວ່ານ້ອງແດງນີ້ໃຊ້ເງິນພິລຶກອີ່ຫຼີ. ເອົາ ປະມານນີ້ເດີພີ່ນ້ອງເດີເນາະ ປະມານນີ້ເດີເນາະ. ຕຸສິດກໍຂໍເວົ້າແບບຊ່ຳນີ້ ຈັກຜິດຈັກຖືກໃຫ້ພິຈາລະນາຊ່ອຍກັນພີ່ນ້ອງເອີຍເນາະ. ແລ້ວກໍເຮົາຕ້ອງສອນຫຼານເຮົານີ້ ໃຫ້ເວົ້ານຳລູກນຳຜົວໃຫ້ມັນມ່ວນ ບໍ່ແມ່ນວ່າເຮົາຮູ້ເດ້ ເພາະວ່າຫຼານເຂີຍ ຄືບ່າວຍາລາວກໍມີຫຼັກຖານວ່າເມຍລາວສົ່ງມາແບບນີ້ ເພາະວ່າແມ່ນຫຍັງເນາະ ອາວກັບອາເອີຍ ຖ້າເຮົາປ່ອຍໃຫ້ນາງແດງນະສົ່ງຂໍເງິນແບບນັ້ນ ບັງຄັບເອົາເງິນນຳຜົວນີ້ ຄົນອື່ນ ຫຼືວ່າຜົວລາວນະ ບໍ່ໄດ້ຄິດໄດ້ວ່າລາວເປັນຄົນ ບໍ່ໄດ້ຄິດໄດ້ວ່ານ້ອງແດງໄດ້ເປັນຄົນເວົ້າຢາກໄດ້ເງິນ ເຂົາຊິຕີລາຄາວ່າຈຸເຈົ້າສອງຄົນໃດ ເປັນຄົນຍົວະ ເປັນຄົນໃຫ້ຂໍ ທັງທີ່ວ່ານ້ອງແດງເປັນຄົນເວົ້າເອງ. ສົມມຸດວ່າ ເພາະສະນັ້ນ ເຮົາຜູ້ເປັນອາວເປັນອາ ເຮົາຕ້ອງບອກຕ້ອງສອນ ມຶງຕ້ອງເປັນຄົນດີໄດ໋ ມຶງມາຢູ່ນຳກູ ເວົ້ານຳລູກນຳຜົວຄັກແນ່ໄດ໋ ເວົ້າມ່ວນເວົ້ານົວໄດ໋ ເວລາຜົວສົ່ງມາ ໂທມາ ເຂົາຢາກໄດ້ກຳລັງໃຈໄດ໋ ເຂົາຫາເງິນຫາຄຳ ເຂົາເມື່ອຍໄດ໋ແດງເອີຍ ເວົ້ານຳລູກນຳຜົວມ່ວນໆເດີ. ມີຜົວຝາກເງິນໃຫ້ໃຊ້ສ່ຳນີ້ນະດີໄດ໋ນາງເອີຍ ເພື່ອຊິໄດ້ໄດ້ອາທິດລະ 3000 ບາດ 6000 ບາດ 9000 ບາດ ບໍ່ໄດ້ມີໄດ້ໃຜໃຫ້ເຮົາສ່ຳນີ້. ໂຕກັບຄົນມາລອງຈ້ອງຈ່ອຍເນາະ ສະເງີະສະເງີກວ່າເພິ່ນວ່າເນາະ ກໍໃຫ້ຮັກເອົາເດີຜົວຜູ້ນີ້ ໃຫ້ເວົ້າ ຄ່ອຍເວົ້າຄ່ອຍຈາກັນເດີຫຼານເດີ. ບໍ່ແມ່ນວ່າຊິສົ່ງຂໍເງິນແຕ່ນຳຜົວເດີຫຼານເອີຍ. ຄືວ່າຄັນຂໍກໍເວົ້າຈົບດີເດີຫຼານເດີ. ນີ້ມັນກໍມີທິດທາງທີ່ຊິສອນໃຫ້ຫຼານເຮົາດີໄດ້ຢູ່. ເຮົາຕ້ອງສະແດງໃຫ້ເຫັນ ຢ່າໃຫ້ຄົນອື່ນມອງເຮົາໃນແງ່ລົບເນາະ. ເຂົ້າໃຈວ່າເຮົາຫ້າມຄວາມຄິດຄົນບໍ່ໄດ້ ແຕ່ເນາະ ໂມເມັນຕັມດຽວນີ້ ຫຼືວ່າທ່າອ່ຽງມັນໄປແບບນັ້ນແລ້ວ ເຮົາຕ້ອງປ່ຽນໃໝ່ເນາະ ເຮົາຕ້ອງປ່ຽນໃໝ່. ເລື່ອງຫຼານເຮົາລົມກັບຜົວ ເຮົາກໍຕ້ອງໄດ້ສອນເດ້ ເຫັນບໍ່? ສະນັ້ນຄືວ່າ ຄືເງິນຄ່າດອງນີ້ກະ ການແຕ່ງດອງແມ່ນຫຍັງ ຫຼືວ່າແມ່ນຫຍັງຕ່າງໆ ກະ ອາວກັບອາກໍຍັງເປັນຄົນດູແລ ເປັນຄົນເອົາ ເປັນຄົນຮັບມື້ກິນດອງ. ອັນນີ້ຄືກັນ ມາລະຍາດ ຄຳເວົ້າຄຳຈາ ມັນກໍຂຶ້ນກັບເຮົານີ້ແຫຼະສອນ. ເຮົາຕ້ອງສອນ ເພາະວ່າຫຼານເຮົາຢູ່ນຳເຮົາ ເຮົາຕ້ອງບອກ. ນອກຈາກວ່າເຮົາສອນບໍ່ຢູ່ແຫຼະ ສອນບໍ່ດີ ສອນບໍ່ໄດ້ແຫຼະ ບໍ່ມັກດີແຫຼະ ຫຼານເຮົານີ້ ບັງຄັບເອົາເງິນນຳຜົວແຫຼະ ເວົ້າຈາບໍ່ດີບໍ່ມ່ວນ ບໍ່ຕ້ອງລ້ຽງມັນ ບໍ່ຕ້ອງໃຫ້ຢູ່ນຳຄົນບໍ່ດີ ຄົນບໍ່ຟັງຄວາມ. ໄປ ເຮືອນໂຕກໍມີ ນາໂຕກໍມີ ອາດແຕ່ຊິໄປປຸກໃຫ້ໂຕຢູ່ໃໝ່ ໂຕຢູ່ຜູ້ດຽວໂຕຊະ ໂຕບໍ່ຟັງຄວາມເຕັງ ເຕັງອາຍຄົນເດ້ ຫຼານເອີຍ ເຕັງອາຍຜົວໂຕເດ້ ເຂົາຊິວ່າເຕັງບໍ່ດີເດ້. ມີແຕ່ຢາກໃຫ້ຂາຍນາ ມາບັງຄັບໃຫ້ຂາຍນາ ໃຫ້ອາວໃຫ້ອາພາໄປຂາຍນາ ບັງຄັບເອົາເງິນນຳລູກນຳຜົວ ຜົວໂຕຊິວ່າອາວເດ້ ອາວອາເດ້ ເປັນຄົນສອນໃຫ້ເວົ້າ. ນີ້ເຫັນບໍ່ ຜົນທີ່ມັນຕາມມາ. ເພາະສະນັ້ນ ຕັດແຕ່ຕອນນີ້ ຕັດໄຟແຕ່ຕົ້ນລົມເນາະ. ຖ້າຫາກວ່າຕຸສິດຄິດວ່າ ຄົນອື່ນຈັ່ງບໍ່ມອງອາວກັບອາໃນແງ່ລົບເນາະ. ອັນນີ້ຂໍແນະນຳພີ່ນ້ອງເອີຍ ຕຸສິດຄິດວ່າຕ້ອງແບບນີ້ເນາະ. ເຮົາຕ້ອງສອນເປັນຜູ້ເປັນຫຼານນີ້ ຄືຕຸສິດເວົ້ານີ້ ຖ້າສອນນີ້ຍາກ ຄືຫຼານນີ້ ແມ່ ປັດຈຸບັນນີ້ມີຫຼານສອງຄົນນີ້ ລູກສາວກຶມນີ້ ມານີ້ກິນ ນັບແຕ່ກິນເຂົ້າ ກິນຂະໜົມ ກິນຫຍັງຖິ້ມຊະຊາຍນີ້ ຕຸສິດບອກໂລດໄດ໋ ເກັບແມ່ ມ້ຽນແມ່. ເຮົາເວົ້າຄ່ອຍທຳອິດ ເຮົາເວົ້າຫຳເອີຍຫຼ້າເອີຍ ຍັງບໍ່ຟັງ ເຮົາກໍເວົ້າແຮງແດ່ ເວົ້າຕ້ອງມີວິທີການເວົ້າ ຄືຄັນເວົ້າ ຄັນບໍ່ຟັງອີ່ຫຼີ ມີແຕ່ວ່າ ເອົ້າ ເຮືອນແມ່ໂຕກໍມີ ໂຕໄປຢູ່ເຮືອນແມ່ໂຕໄປ. ຄັນຄ້ານເວົ້າແຫຼະ ຄັນບໍ່ຟັງຄວາມກັນ ກໍບໍ່ຢູ່ນຳກັນ. ເມືອຢູ່ເຮືອນນຳແມ່ໂຕ ນຳພໍ່ໂຕ ເພາະວ່າເຂົາອອກເຮືອນເດ້ ເຮົາກໍເວົ້າ ເຮົາກໍບອກແບບນັ້ນ ແລ້ວເຮົາກໍຕ້ອງໄປບອກແມ່ກັບພໍ່ເຂົານຳວ່າ ລູກເຂົາເປັນແນວນີ້ແນວນີ້ເດີຕອນນີ້ ເພາະວ່າເຮົາຜູ້ໃຫຍ່ເຮົາກໍລົມກັນອີກແບບໜຶ່ງເນາະ ເພາະເດັກນ້ອຍມັນເປັນແນວໃດ ເຮົາກໍຕ້ອງເບິ່ງຊ່ອຍກັນ ມັນມີທາງອອກຢູ່ພີ່ນ້ອງເນາະ. ເອົາ ປະມານນີ້ແຫຼະທຸກຄົນເອີຍເນາະ. ກໍເປັນຫ່ວງເບິດທັງສອງຝ່າຍ ສຳຄັນໃຫ້ລົມກັນ ອາວກັບອາກັບຜົວນ້ອງແດງ ໃຫ້ລົມໃຫ້ເຂົ້າໃຈກັນ. ຖ້າບໍ່ລົມກັນ ນ້ອງແດງກັບບ່າວຍາປະກັນແນ່ນອນ ຂ້ອຍບອກໄດ້ເລີຍ. ປະມານນີ້ພີ່ນ້ອງ ສຳລັບຄລິບນີ້ຕູ້ສິດກໍຊິໄດ້ຂໍໂຕຈົບຄລິບ ຫຼືວ່າລາໄປກ່ອນເນາະ. ຮັກແພງເບິດສູ່ຄູ່ສູ່ຄົນ ສຳລັບຄລິບນີ້ກໍຊິໄດ້ຂໍກ່າວຄຳວ່າສະບາຍດີ ສະບາຍດີ.